ເຊື່ອບໍ່ທຸກຄົນ, ບໍ່ມີຜູ້ຍິງຄົນໃດທີ່ວ່າຢາກໄດ້ຜົວຫຼາຍຄົນດອກເນາະ. ຜູ້ຍິງທຸກຄົນຫັ້ນນາ ລ້ວນຢາກມີຜົວດຽວເມຍດຽວເນາະ. ແຕ່ວ່າຍ້ອນຜົວເອງທີ່ວ່າເຮັດໂຕບໍ່ດີ ຫຼືວ່າຍ້ອນຜົວເອງທີ່ເຮັດໂຕເອງເນາະ, ເຮັດໂຕເອງແນວໃດ? ຄວາມໝາຍຄືບໍ່ໃສ່ໃຈເນາະ, ບໍ່ໃສ່ໃຈເມຍ, ບໍ່ວ່າເມຍຊິເປັນແນວໃດກໍແລ້ວແຕ່ ຂ້ອຍບໍ່ສົນໃຈ. ຫຼືວ່າພວກທີ່ເຈົ້າຊູ້ຫຼາຍໃຈເນາະ, ມີບ້ານເລັກບ້ານນ້ອຍ ບ້ານນັ້ນບ້ານນີ້ເນາະທຸກຄົນເນາະ, ຫຼືວ່າພວກທີ່ແບບວ່າເວົ້າຈາບໍ່ສຸພາບ ບໍ່ໃຫ້ກຽດເມຍຫັ້ນນະເນາະ, ມັນບໍ່ມີໃຜທົນຢູ່ນຳໄດ້ເດ້ເນາະ. ຜູ້ຍິງເຂົາກໍຕ້ອງການຄົນທີ່ດູແລເຂົາໄດ້, ຄົນທີ່ໃຫ້ກຽດເຂົາເນາະ, ຄົນທີ່ບໍ່ເຈົ້າຊູ້, ຄົນທີ່ຮັກດຽວໃຈດຽວເນາະ. ສະນັ້ນຫັ້ນນາ ເປັນຍ້ອນຜູ້ຊາຍເອງເນາະ, ຜູ້ຊາຍເຮັດໂຕເອງ ເຂົາ ຫຼືວ່າເມຍຈຶ່ງໄດ້ມີຜົວຫຼາຍຄົນເນາະ.